ບາດນີ້ເລື່ອງທຸກເລື່ອງຍາກພໍຮູ້ແລ້ວ ງູມາເລື່ອງບ່າວນິວກ່ອນບາດນີ້. ຕອນເພິ່ນຫຍອກຕອນນັ້ນເຈົ້າກໍບໍ່ໄດ້ຮູ້ຈັກນິໄສໃຈຄໍເພິ່ນແດ່ແມ່ນບໍ່? ແມ່ນ ກໍບໍ່ໄດ້ຮູ້ເດ້ວ່າ ທີມງານເຂົາອ້າຍເພິ່ນມັນເປັນແບບໃດໄປແບບໃດ ຄິດວ່າເພິ່ນເວົ້າອີ່ຫຼີບໍ່ຕອນນັ້ນ? ບໍ່ ແຕ່ວ່າຄືເພິ່ນມັກເພິ່ນເອົານີ້ພ້ອມແລ້ວຕອນນັ້ນແມ່ນບໍ່? ບໍ່ ເອົາຄວາມຮູ້ສຶກຕົງໆເລີຍ ບໍ່ໃຫ້ຕົວະເດີ. ຕອນເພິ່ນເຂົ້າແລກໆນຳ ສອງມື້ສາມມື້ນະ ກໍບໍ່ຮູ້ສຶກປານໃດ. ບາດນີ້ພໍເພິ່ນເວົ້າຫຍອກມາ ກໍຕອນນັ້ນວ່າຍອມຮັບ ຍອມຮັບວ່າມັກ ມັກ ມັກອີ່ຫຼີ ມັກອີ່ຫຼີ ບໍ່ໃຫ້ຕົວະເດີ ບໍ່ໃຫ້ ຕົວະ ແບບບໍ່ຕົວະ ບໍ່ໄດ້ອຳ. ແຕ່ກ່ອນນະ ເຮົາກໍຍອມວ່າຮັບເພິ່ນອີ່ຫຼີ ແຕ່ເພິ່ນຍັງບໍ່ທັນໄດ້ຈ່ອຍໄດ໋ ແຕ່ເພິ່ນຍັງອວບໆ ແບບ ເຈົ້າກໍບໍ່ໄດ້ຮູ້ເດ້ເນາະວ່າ ຜູ້ນີ້ແບບນີ້ ແບບນີ້ ແບບນີ້. ໂດຍ ນັ້ນແຫຼະ. ກໍຍອມຮັບວ່າມັກເພິ່ນໄດ໋ ເພິ່ນເຂົ້າໄປຕອນທີແລກ. ກະຈັກຊິເວົ້າໄປໄດ້ເນາະ. ບາດນີ້ແຫຼະ ມັນມັກໄປແລ້ວແມ່ນບໍ່? ມັກແລ້ວ. ແຕ່ຕອນນີ້ເດ້ ຖ້າຖາມວ່າມັກບໍ່ ກະມັກ. ມັກເນາະ ແຕ່ວ່າ ຖ້າວ່າມັນຊິເປັນໄປໄດ້ບໍ່ໄດ້ກໍເລື່ອງຂອງອະນາຄົດເນາະ. ແມ່ນ ເຮົາກໍຍັງບໍ່ຮູ້ ມັນຕ້ອງໃຊ້ເວລານະ ເລື່ອງນີ້. ແຕ່ວ່າແຕ່ກ່ອນນະ ເຂົ້າໄປທຳອິດກະຍອມຮັບວ່າມັກໄດ໋ ຍອມຮັບວ່າມັກໄດ໋. ອັນນີ້ບໍ່ເຄີຍເວົ້າໃຫ້ໃຜ ບໍ່ເຄີຍເລົ່າສູ່ໃຜຟັງໄດ໋. ເອົາຊິຖາມພີ່ນ້ອງເນາະ ເພາະວ່າບ່າວຕ້າກໍບໍ່ເຄີຍສອດ ກໍບໍ່ເຄີຍຖາມເລິກໆປານນີ້ນະ. ແມ່ນ ເພາະວ່າເຂົ້າໄປແລ້ວກໍໝູ່ເວົ້າແຫຼະ ນ້ອຍນິວ ນ້ອຍນິວເລີຍ ໂດຍທີ່ບໍ່ຮູ້ວ່າ ເຮີ້ຍ ແລກໆວ່າມັນໄປແບບໃດຊີ້ນະ ບໍ່ໄດ້ເບິ່ງຄລິບອີ່ຫຼີ ອ້າຍກໍບໍ່ໄດ້ເບິ່ງຄລິບ. ໂດຍ. ມາ ຕາມມາ ຫິວອີກແລ້ວ ລ້າງມືກ່ອນໄດ້ຊະ. ເຂົ້າກໍ ໂອ້ ຊີວິດບັກເຜິ້ງ ຊີວິດເຜິ້ງ. ຈົມທຸກຈົມຍາກຫຍັງກໍດອກເດຍແທ້ໜ້ອຍ. ບໍ່ທຸກຍາກ ອ້າວ ເລື່ອງເນາະ ເຈົ້າມາ ມາແລ້ວ ຂອງຢູ່ ຊວນເພິ່ນກິນເຂົ້າແດ່ເນາະ ທັກທາຍສະບາຍດີ FC ເພິ່ນດູ. ສະບາຍດີເດີ ມາເດີ ພໍ່ແມ່ພີ່ນ້ອງ ກິນເຂົ້າ. ເອົາເລີຍ ເອົາເລີຍ ກິນກະນີ້ແຫຼະ ເປີດຄລິບໂລດເຈົ້າ. ຊອບໄປເລີຍ ດຽວ ບ້ານເຮົາມັນກະແບບນີ້ແຫຼະເນາະ ຊິກິນອາຫານຫຼູຫຼາກະບໍ່ໄດ້ນະ ເພາະວ່າຄົນບ້ານນອກບ້ານນາເຮົາກະຊ່ຳນີ້ແຫຼະ ບໍ່ຄືຄົນໃນເມືອງ. ຖ້າຄົນໃນເມືອງຊ່ຳນີ້ ໂອ້ຍ ເພິ່ນຖິ້ມແລ້ວ ເພິ່ນກິນບໍ່ໝົດນີ້. ບໍ່ ເຮົາມັນຍັງເກັບມາກິນຢູ່. ເຈົ້າຈັກບໍ່ວ່າບ້ານເຮົາມັນກະຊ່ຳບ້ານເຮົານີ້ລະ ເນາະ. ເຄີຍໄດ້ຍິນບໍ່ພີ່ນ້ອງເນາະ? ເອົາ ພີ່ນ້ອງເນາະ ຈັ່ງໃດກະຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ ກ່ອນຊິກັບບ້ານກັບຊ່ອງ ປັ່ນກິນເຂົ້າອີກກ່ອນ. ເບິ່ງ ຢູ່ໄປຢູ່ມາກໍຫິວເຂົ້າພີ່ນ້ອງເນາະ ແລ້ວກໍມາພົບມາເຈີເນາະ ກັບບ່າວຕ້າໃນຊ່ວງບັນຍາກາດຄ່ອຍຄ່ຳຍາມແລງ. ຈັ່ງໃດກໍຢ່າຟ້າວເປີດຟ້າວເບື່ອເດີພີ່ນ້ອງເດີເນາະ ໜ້ອຍເປີດຄລິບເປີດມາຕອນໃດ ເບິ່ງຄລິບບ່າວຕ້າຕອນໃດ ຄືເຫັນແຕ່ມາຫານ້ອງນ້ອຍ ນ້ອງນ້ອຍ. ໂດຍ ນ້ອງນ້ອຍເປັນຄົນແບບໃດ ພິໂສພິເສດຈັ່ງໃດວ່າຊັ້ນເນາະ. ໂດຍ FC ຜູ້ທີ່ເພິ່ນບໍ່ໄດ້ຕິດຕາມກ່ອນໆຫັ້ນນະ ແມ່ນ ຢ້ານເພິ່ນບໍ່ທັນຮູ້ຈັກພີ່ນ້ອງເນາະ. ຄືມີທາງທີມງານເຂົ້າມາຫາເຈົ້ານີ້ ອ້າຍກໍຈື່ບໍ່ໄດ້ ຮອດບໍ່ 6 ເດືອນ 7 ເດືອນ ຫຼື ຮອດເດ້ ຮອດບໍ່? ຮອດເດ້. ຊ່ວງເດືອນໃດ ເຈົ້າຈື່ບໍ່? ປະມານ ເດືອນ ຊ່ວງໜາວບໍ່? ຊ່ວງໜາວ. ປະມານເດືອນ 1 ນີ້ມັນກໍໜາວແລ້ວເນາະ ເດືອນ 2 ບໍ່? ອ້າຍກໍຈຳບໍ່ໄດ້ອີ່ຫຼີວ່າເດືອນໃດນະ ແຕ່ວ່າຊ່ວງມາຫານ້ອງນ້ອຍເພິ່ນຈື່ແຕ່ວ່າໜາວ ຊ່ວງອັນອອກໄປນາເພິ່ນນະໜາວຢູ່ ປະມານເດືອນ 2 ນີ້ແຫຼະ. ເດືອນ 2 ເດືອນ 2 ເດືອນ 3 ເດືອນ 4 ເດືອນ 5 ເດືອນ 6 ເດືອນ 7 ເດືອນ 8 ຊິເຂົ້າປີໜຶ່ງແຫຼະ ແມ່ນບໍ່? 5-6 ເດືອນແລ້ວໄດ໋ ໂດນເຕີບຢູ່. ແມ່ນນະ. ຕັ້ງແຕ່ ແລກໆເລີຍກໍແມ່ນບ່າວນິວເພິ່ນນະເນາະ. ໂອ້ ບ່າວນິວໃດ໋ ບ່າວນິວເປັນຄົນແລກໃດ໋. ຈຳພໍ ຈຳພໍ ຫາກຄັນວ່າແລ້ວກໍເຟີ້. ເອົາ ຄວາມຄິດຂອງເຈົ້າແວັບແລກຕອນນັ້ນນະເປັນຈັ່ງໃດ? ແບບໃສ່ວອມໄດ໋ຕອນນັ້ນ ແບບໃສ່ວອມອາຍ ແບບຂາຍກັນ. ຫາກບ່າວນິວຕອນນັ້ນເພິ່ນກໍເວົ້າດີໄດ໋ ເວົ້າດີໄດ໋. ບໍ່ ອັນນາງເພິ່ນກໍວ່າຂາຍຫຍັງ ເຮົາວ່າຂາຍຂຽດ. ເຮົາກໍຂາຍຂຽດເດ້ເນາະ. ຊື້ຂຽດຊ່ອຍແດ່ ເພິ່ນກໍ ຕອນທີແລກເພິ່ນກໍແຊວຫັ້ນແຫຼະເນາະ ຕາມພາສາເພິ່ນແຫຼະ. ຂາຍຂຽດຫຍັງວະ ຂຽດນາ ກໍວ່າຊື້ຊ່ອຍແດ່. ໃສວ່າ ອັນຂຽດເຈົ້າ ເຈົ້າຄຸມີເທົ່າໃດວະ ເດ້ ບໍ່ ມີສາມຄຸ ຫຼື ສອງຄຸນີ້ແຫຼະ. ຊື້ຊ່ອຍນ້ອງແດ່ ເຂົາວ່າຊີ້ແຫຼະ. ເອົາ ເພິ່ນລະຢາກເບິ່ງໜ້າເຮົາເນາະ ເຮົາລະບໍ່ໃຫ້ເບິ່ງ. ອາຍແທ້ແບບນີ້ແຫຼະ. ຄລິບ ເອົາ ຂໍໂທດເນາະ. ຄລິບແລກອັນຂອງເຈົ້ານີ້ ບ່າວນິວລາວຂຽນຫົວຂໍ້ຈັ່ງໃດ? ອັນນີ້ຄືບ່າວຕ້ານະ ຫາກລັງເຂົ້າມາໃນຊ່ວງນີ້ນະ ເພິ່ນເລີ່ມເຮັດນູ້ນນີ້ນັ້ນຢູ່ນາແລ້ວ ແຕ່ຫຼັກໆ ແລກໆອີ່ຫຼີ ບ່າວຕ້າບໍ່ໄດ້ຮູ້ໃດ໋ ຕົ້ນປາຍສາເຫດນ້ອງນ້ອຍເພິ່ນເລີ່ມຈາກອີ່ຫຍັງ ພີ່ນ້ອງເນາະ ກະຖ່າຍຢູ່ໃສ ຂາຍຢູ່ໃສນະ ບໍ່ຮູ້ໃດ໋. ເອົ້າ ອັນນີ້ ດຽວຊິທວນຄືນຈັກໜ່ອຍເນາະ ເພື່ອບ່າວຕ້າເອງແຫຼະ ແລ້ວກະກັບເພື່ອ FC ຜູ້ທີ່ເພິ່ນເຂົ້າມາຕິດຕາມໃໝ່ ເພາະວ່າບໍ່ຮູ້ໃດ໋ ບ່າວຕ້າກໍບໍ່ຮູ້ວ່າ ແລກໆ ຈຸດເລີ່ມຕົ້ນອີ່ຫຼີເດ້ນະ ມັນເປັນຈັ່ງໃດພີ່ນ້ອງເນາະ? ແລກໆ ກະໄປຄາຍຄຽດຫັ້ນແຫຼະ ຄາຍຄຽດຢູ່ ອັນນີ້ບໍ່? ແມ່ນ ແມ່ກະ ເຮົາກະບໍ່ຢາກອອກມາ ແຕ່ແມ່ໃຫ້ອອກ ມື້ນັ້ນເດ້ ແມ່ໄປເມືອພີບໍ່ ໄປອີ່ຫຍັງນະ ປະມານນີ້ແຫຼະ ເຮົາກະຈຳໃຈອອກມາບັດ ຂາຍ ມາ ເວົ້າແລ້ວກໍມາຄາຍຄຽດແທນແມ່ ໂດຍ ແລ້ວມາພໍ້ ແຕ່ວ່າໄດ້ກໍບຸນມີນະ ແບບ ພີ່ນ້ອງເນາະ ກໍມາພໍ້ບ່າວນິວເດ້ ເພິ່ນກໍໄປກາຍດອກ ແຕ່ວ່າຫຼົບມາ ໂອ້ ເພິ່ນໄປກາຍແລ້ວ ກາຍແລ້ວກໍຫຼົບມາຄືນ ຫຼົບມາຄືນ ແລ້ວກໍມີບ່າວຍາວ ແລ້ວກໍບ່າວຕູນ ແລ້ວກໍບ່າວນິວ ສາມຄົນດອກ ບ່າວນິວຜູ້ຖ່າຍກ່ອນເດ້ ຖ່າຍໄປຖ່າຍມາ ເພິ່ນກໍຖາມເລື່ອງລາວຊີວິດເຮົາເປັນຈັ່ງໃດຈັ່ງໃດຫັ້ນນະ ກໍຖາມ ຖ່າຍເທົ່າບ່າວນິວຫັ້ນແຫຼະ ແລ້ວບັດຕໍ່ມາກໍບ່າວລີບັດນີ້ ຕອນແລງກະ ຫຼັງຈາກບ່າວນິວເມືອແລ້ວກໍບ່າວລີ ແລ້ວເພິ່ນກໍຖາມເລື່ອງລາວຊີວິດເຮົາເປັນຈັ່ງໃດຈັ່ງໃດຫັ້ນນະ ຂາຍໝົດແລ້ວໃດ໋ ເມືອຮອດພຸ້ນແລ້ວ ເຮົາກໍຍ່າງຮອດພຸ້ນ ລົງມາ ຈົນຄ່ຳນະມື້ນັ້ນກະ ເນາະ ເພາະວ່າແຕ່ກ່ອນໆ ເຈົ້າກໍບໍ່ໄດ້ຮູ້ຈັກເດ້ວ່າ ໂອ້ ເຂົາອ້າຍໆນີ້ມາແບບໃດແບບໃດເນາະ ຫຼືວ່າຊິມາແບບໃດ ຊິມາຖ່າຍຄລິບເຮົາຊື່ບໍ່ ຫຼືວ່າຊິມາຊ່ວຍເຫຼືອບໍ່ແບບໃດ ແຕ່ອ້າຍຢາກຮູ້ແບບວ່າຄວາມຮູ້ສຶກຕອນເຈົ້າແບບເຫັນເພິ່ນຈັບກ້ອງມາຖ່າຍນັ້ນ ຮູ້ສຶກຈັ່ງໃດຕອນນັ້ນ? ມັນແບບອາຍ ແລ້ວກໍມີຄວາມຕື່ນເຕັ້ນ ແລ້ວກໍມັນຈັກເປັນແບບໃດນະ ແບບແລກໆເນາະ ເຮົາກໍຕ້ອງ ເຮົາຍັງຈະບໍ່ໄດ້ຮູ້ຫຍັງນະວ່າມັນຊິໄປທົ່ວໂລກ ທົ່ວໂລກຫັ້ນນະ ເຮົາກໍຍັງບໍ່ໄດ້ຮູ້ເດ້ຕອນນັ້ນ ແບບບໍ່ໄດ້ຄິດຊ້ຳວ່າໝູ່ຖ່າຍແລ້ວໝູ່ຊິມາລົງຄລິບລົງຢູທູບ ເຮີ້ຍ ກູຊິໄດ້ອອກກ້ອງອອກຢູທູບທົ່ວໂລກເລີຍເດ້ ບໍ່ໄດ້ຄິດ ບໍ່ໄດ້ຮູ້ອີກເດ້ ອໍ ຄິດວ່າເພິ່ນຖ່າຍນີ້ຊື່ ແມ່ນ ເຈົ້າຂອງດົນໆມາ ດົນໆມາແລ້ວ ອ້າຍໆເພິ່ນວ່າ ຊັ້ນຊີ້ ຄົນທົ່ວໂລກໄດ້ເຫັນຊັ້ນຊີ້ ກະໄປເບິ່ງຄລິບບາດນີ້ ເນາະ ແບບມັນກະເຂີນໆຕົວເອງຫັ້ນນະ ຕອນນັ້ນກະ ໂອ້ຍ ແລ້ວກະ ສະເພາະແຕ່ ຕັ້ງແຕ່ມື້ນັ້ນຈົນມາສູ່ມື້ນີ້ກະໂຢ ກະປ່ຽນແປງໄປຫຼາຍເຕີບ ກໍຊິໄດ້ສາຍານ້ອຍນິວ ນ້ອຍນິວນີ້ ບ່າວນິວເລີ່ມຫຍອກເຈົ້າ ຄັ້ງແລກເລີຍ ແຕ່ຄລິບແລກເລີຍບໍ່? ແຕ່ຄັ້ງແລກທີ່ເຂົ້າໄປ ເຂົ້າໄປພຸ້ນ ແລ້ວກະຫຍອກ ຫຍອກມັກແບບເວົ້າວ່າມັກຈັ່ງຊີ້ນີ້ ຕອນແລກເພິ່ນກໍຖາມຂະໜອງເດ້ ບໍ່ແມ່ນ ອັນເຮົາເຂົາຖາມເລີຍ ເວົ້າຫຼັງກ້ອງບໍ່ນີ້ ຫຼືວ່າບໍ່ໄດ້ຫຼັງກ້ອງບໍ່? ບໍ່ໄດ້ຫຼັງກ້ອງແຫຼະ ແບບຖາມໃນຄລິບເລີຍ ແມ່ນ ຂະໜອງລູກສາວເຈົ້າເທົ່າໃດ? ແມ່ລາວວ່າຂະໜອງ 100,000 ບາດ ເລີຍແບບຕ່າງເວົ້າງ່າຍໆກໍເວົ້າຫຍອກ ຄືຖ້າແມ່ລາວເປັນຄົນມັກເວົ້າຫຍອກຢູ່ແລ້ວເນາະ ແມ່ນເລີຍ ຂະໜອງ 100,000 ບາດລູກເອີຍ ຈັກອີ່ຫຍັງປະມານນີ້ນະ ຕອນນັ້ນມັນຍາມອັນ ຄັນແລງນະວ່າຕອນນັ້ນ ເພາະວ່າບ່າວຕ້ານັ້ນ ໂອ້ຍ ດົນເຕີບແລ້ວ ບ່າວຕ້າຈັ່ງໄດ້ເຂົ້າມານະເນາະ ພີ່ນ້ອງ ເນາະ ແມ່ນເປັນເດືອນພຸ້ນ ບ່າວຕ້າ ດົນເຕີບຢູ່ ຈົນແບບ ຈົນເລີ່ມເຮັດ ໂອ້ຍ ຈົນເລີ່ມເຮັດຫ້ອງນ້ຳຫ້ອງໃນແຫຼະຕິ ຕອນນັ້ນຈົນມີແຜນການຊ່ວຍເຫຼືອ ຈົນທັງນ້ຳຊອກນ້ຳສ້າງອີ່ຫຍັງໃຫ້ຮຽບຮ້ອຍແຫຼະ ເຈົ້າຍັງເຂົ້າມາ ກະແລກໆນີ້ບ່າວຕ້າກໍບໍ່ຈັກວ່າຢູ່ຊີວິດເລື່ອງລາວຂອງນ້ອງນ້ອຍເພິ່ນນີ້ ແລ້ວກໍຄວາມທຸກຄວາມຍາກຄວາມເປັນມາອີ່ຫຼີກະ ໝູ່ວ່ານ້ອງເພິ່ນບໍ່ມີເຮືອນກໍບໍ່ມີເຮືອນນຳຫັ້ນນະ ນ້ອງເພິ່ນວ່າ ໂອ້ ບໍ່ມີຫ້ອງນ້ຳຫ້ອງໃນກໍບໍ່ມີນຳ ນ້ອງເພິ່ນວ່າມີນີ້ມີກໍມີນຳນະ ແຕ່ວ່າກໍບໍ່ໄດ້ເຄີຍຖາມເຈາະເລິກວ່າມັນແມ່ນອີ່ຫຼີບໍ່ ເປັນແບບໃດແບບໃດນະ ເພາະວ່າໝູ່ສຳພາດໝູ່ຖາມເບິດແລ້ວຊີ້ນະ ກໍມີແຕ່ວ່າຕາມໆກັນໄປແຫຼະ ຄືກັນກັບ FC ຜູ້ທີ່ເພິ່ນເຂົ້າມາຕິດຕາມໃໝ່ແຫຼະ ເພິ່ນກໍເກີດມີຄວາມສົງໄສ ມີຄຳຖາມຂຶ້ນມາຄືກັນວ່າ ເຮີ້ຍ ນ້ອງນ້ອຍນີ້ເປັນໃຜ ເປັນຄົນທຸກຍາກບໍ່ ຄືວ່າໄປແຕ່ລະມື້ ຄືວ່າບໍ່ໄດ້ເຮັດຫຍັງໄປ ແລ້ວກໍຄືວ່າມີແຕ່ພາກັນຖາມຫຼິ້ນຖາມຫົວກັນ ແລ້ວກໍກິນເຂົ້າກິນນ້ຳ ມີແຕ່ກິນກັບນັ່ງເວົ້າກັນຊີ້ນະ ໂດຍ ແຕ່ເພິ່ນທຸກຍາກອີ່ຫຍັງ ບາງຄົນຜູ້ເພິ່ນເຂົ້າມາຕິດຕາມໃໝ່ນະ ແມ່ນ ເພິ່ນບໍ່ໄດ້ຮູ້ຈັກຫັ້ນນະ ເພິ່ນຍັງບໍ່ຮູ້ເນາະ ແຕ່ຖ້າເພິ່ນຕິດຕາມແຕ່ກ່ອນໆ ແຕ່ຄລິບແລກໆ ເພິ່ນອາດຈະຮູ້ນະ FC ເຮົາແບບ ຄືເຈົ້າຕອນນັ້ນນະ ເຈົ້າຢາກໄດ້ໃນຜູ້ຫຼັກຜູ້ໃຫຍ່ເພິ່ນ ຖ້າວ່າເພິ່ນຊອກເພິ່ນຊ່ອຍອີ່ຫຼີນະ ເປັນອີ່ຫຍັງ ເຈົ້າເວົ້າໃນຄລິບຂອງບ່າວນິວ ເຈົ້າຢາກໄດ້ຫຍັງ? ມັນກໍຄລິບບ່າວລີພີ້ບໍ່? ຄລິບບ່າວລີບໍ່? ແລະ ຄລິບບ່າວລີຕອນແລກ ເຈົ້າຂັດສົນຫຍັງຕອນນັ້ນນະ? ບໍ່ໄດ້ຮູ້ ບໍ່ໄດ້ຮູ້ ບໍ່ໄດ້ຮູ້ຫຍັງເລີຍ ບໍ່ໄດ້ຄິດວ່າແບບຢາກໄດ້ນີ້ຢາກໄດ້ນັ້ນ ແມ່ນ ອັນນ້ອງມີຄວາມຝັນຫຍັງ ເຮົາກໍອຶ້ງຫຼາຍເຕີບ ເຮົາກໍຢາກໄດ້ເງິນວ່າຊີ້ ໄດ້ເງິນ ເອົາຕົງໆເລີຍເນາະ. ອັນເພິ່ນວ່າ ເພິ່ນວ່າບໍ່ແມ່ນດອກ ບາລີລາວວ່າບໍ່ແມ່ນດອກ ຄົນເຮົານີ້ມັນຕ້ອງມີຄວາມຝັນຕົວເອງ ຢາກໄດ້ເຮືອນ ຢາກໄດ້ລົດ ຢາກໄດ້ຫັ້ນ ຢາກໄດ້ນີ້ ຢາກໄດ້ອັນຄອບຄົວທີ່ອົບອຸ່ນ ຈັ່ງຊັ້ນຊີ້ ປະມານນີ້ແຫຼະ. ເຮົາກໍບໍ່ໄດ້ຮູ້ຫຍັງນະຕອນນັ້ນກະ. ພີ່ນ້ອງເນາະ ແລ້ວກໍເລີຍເພິ່ນຈັ່ງໄດ້ບຸນສ້າງໃຫ້ບໍ່? ແມ່ນ ບ່າວໄລ່ຜູ້ບຸນສ້າງໃຫ້ກະ. ຊຸມເຈົ້າກິນນ້ຳຢູ່ໃສ ອັນນັ້ນຢູ່ໃສ ຕັ້ງແຕ່ຍັງບໍ່ທັນມີສ້າງເນາະ? ອັນນີ້ບ່າວຕ້າຊິຖາມຄືນມາໃໝ່ ເພາະວ່າບ່າວຕ້າບໍ່ໄດ້ຖາມ ພີ່ນ້ອງເນາະ. ແຕ່ກ່ອນນັ້ນຢູ່ສະ ອັນຢູ່ໜອງສະ. ໜອງສະຕົວໃດນະ? ເດ້ ໜອງສະ ອັນທິດຖຽງເຂົາເຈົ້າຫັ້ນເດ້. ບົນຄອກງົວຫັ້ນເດ້. ບໍ່ຈັກງົວ ບໍ່ຈັກໝູ ລົງໄປນຸດ ໄປດຸດຫັ້ນນະ. ກິນເສີຍຢູ່ຫັ້ນນະ. ກິນເສີຍ. ແລ້ວກໍນ້ຳໃຊ້ກໍພຸ້ນແຫຼະ ຍາມເດືອນ 4 ເດືອນ 5 ເຮົາກໍໄປຂວັດບ່ອນ ເປັນຖ້ຳຫັ້ນເດ້ ເປັນຖ້ຳຫັ້ນເດ້ ບ່ອນເຈົ້າເຫັນ ບ່ອນຫ້ວຍເດ້. ປາ ຫ້ວຍອັນບ່ອນເຈົ້າພາອ້າຍລົງໄປຫາເຫັດພຸ້ນນະຫວາ? ແມ່ນ. ປາ ນ້ຳໃຊ້ກະ ໄປຕັກຢູ່ພຸ້ນ ເພື່ອຊິບືນຂຶ້ນມາບາດ. ແລ້ວກໍນ້ຳກິນ ລາງເທື່ອກໍເຮົາໄປຫາເຫັດຫາຫຍັງກິນຢູ່ຫັ້ນ. ຈັກໝູ່ຊິເຮັດໄປໄດ້ໃສແລ້ວເນາະ ໝູ່ໄປຍິງນອກຍິງໜູ. ນ້ຳຫ້ວຍມັນເຊເນາະ. ແມ່ນແຫຼະ. ຂະໜາດນັ້ນຕິເນາະ. ໂອ້ ແຕ່ກ່ອນ. ມັນກໍ ໂອ້ ດຽວນີ້ກໍຖືວ່າ ເວົ້າງ່າຍ ຕົກລົງເຫວນະພີ່ນ້ອງເນາະ ແຕ່ວ່າມີຄົນດຶງຂຶ້ນມານະຕອນນີ້ນະ. ມີຄົນດຶງຂຶ້ນມາພີ່ນ້ອງເນາະ. ທີແລກນີ້ຍັງຢູ່ກົ້ນບໍ່ຢູ່ນະ ກົ້ນບໍ່ຢູ່ ຍັງບໍ່ມີໄມ້ຫຍັງຢ່ອນລົງໄປນະ. ແມ່ນ. ບັດນີ້ມີຄົນຢ່ອນໄມ້ລົງໄປແລ້ວບັດເນາະ. ພໍຊິຂຶ້ນມາໄດ້ຢູ່ ບັດພໍຂຶ້ນມາໄດ້ແລ້ວ. ພໍຊິແລ້ວເນາະ ພໍແບບໄດ້ຮູ້ຈັກຫຼາຍໆຄົນ ມີ FC ຮັກແພງ ແລ້ວກະຈັ່ງນ້ອງນ້ອຍ ນ້ອງນ້ອຍຊີ້ນະ. ໂດຍ. ແລະ ຕັ້ງແຕ່ຄາວເຂົາອ້າຍຍັງບໍ່ໄດ້ເຂົ້າມານູ້ນນີ້ນັ້ນນະ ເຈົ້າເຮັດແບບເປັນຊີວິດຈິດໃຈ ເປັນຊີວິດປະຈຳວັນເຈົ້າເລີຍບໍ່? ແບບໄດ້ຫາຢູ່ຫາກິນ ຫາຂາຍກົບຂາຍຂຽດຕອນນັ້ນອະ? ແຕ່ກ່ອນ ຫຼືວ່າເຈົ້າໄປເຄີຍໄປເຮັດວຽກເຮັດງານຢູ່ໃສຢູ່ໃສອະ? ແຕ່ກ່ອນກໍຢູ່ດົງເຫັນ ຢູ່ອັນບ້ານແພງເທົ່ານັ້ນ. ໂຕໄປເຮັດງານໄກໄດ້ເນາະ. ແມ່ນ. ໄປກັບອ້າຍນີ້ແຫຼະ ແຕ່ອ້າຍເສຍແລ້ວກໍມາເລີຍ. ໄປຢູ່ກັບອ້າຍໄດ້ນະກະ. ອ້າຍເສຍແລ້ວກໍມາເລີຍ. ໂອ້ ອ້າຍຜູ້ທີ່ວ່າເສຍຢູ່ໄທຫັ້ນ. ໂຕນີ້ເຄີຍຖາມແລ້ວໂຕນີ້ເນາະ. ເຄີຍຖາມແລ້ວພີ່ນ້ອງ. ດຽວມາແລ້ວກໍມາຢູ່ບ້ານ ຫາກະຫາຂຸດຈິລໍຂາຍ ຫາຖາງໝາກແດງ ຫາຂາຍເຫັດ ແບບຫາຂາຍຂຽດ ແບບເຮົາຖ່າຍຄລິບແບບໃຫ້ FC ເບິ່ງນັ້ນແຫຼະ. ຍາມເດືອນ 4 ເດືອນ 5 ກະຫາຫຍົບຂຽດຂາຍ ມັນເປັນຊີວິດປະຈຳວັນຂອງເຮົາເດ້. ແຕ່ກະເລື່ອງໜັກເບົາເອົາສູ້ນີ້ກະເຮັດທຸກຢ່າງນະຕອນນັ້ນເນາະ. ແມ່ນ ຕອນນັ້ນ. ແຕ່ບັດນີ້ແຫຼະ ມັນຄືຊິໃຫ້ນ້ອງເພິ່ນກັບໄປເຮັດຄືເກົ່າແຫຼະ ບັດຊິບໍ່ມີເວລາໄດ໋ບາດນີ້ພີ່ນ້ອງເນາະ. ແມ່ນແຫຼະ. ແຕ່ວ່າເປັນອັນນັ້ນອີ່ຫຼີຊີ້ນະ ຖ້າຢາກເຫັນນ້ອງເພິ່ນໄປເຮັດແບບຊັ້ນອີ່ຫຼີນີ້ ມັນຕ້ອງມີຜູ້ນີ້ແຫຼະ ຜູ້ຖ່າຍຄລິບວ່າຍ່າງຕ້ອຍໆໆຕາມຫຼັງໄປຫາເຫັດຫາຫອນນີ້ໄດ໋. ຕ້ອງໄປນຳກັນ. ແມ່ນລະ ອັນນີ້ກໍວ່າອ້າຍບໍ່ເຂົ້າມານີ້ກໍໄປຄືເກົ່າ. ເນາະ. ເພາະວ່າມັນເປັນຊີວິດປະຈຳວັນຂອງເຮົາ ເຮົາບໍ່ຫາກໍບໍ່ໄດ້ກິນເດ້ ຢູ່ບ້ານເຮົາກໍບໍ່ໄດ້ຂາຍອັນຂອງຢູ່ຂອງກິນເດ້. ຕ້ອງຫາຂຸດຈິລໍ ຫາຂຽດຂຸດປີ້ງກິນຕາມທຳມະຊາດນີ້ແຫຼະນະ. ບັດເລື່ອງເຂົ້າເລື່ອງນ້ຳນີ້ອຶດແທ້ຈິງບໍ່? ແບບວ່າເບິດບໍ່? ເບິດທຸກເດືອນບໍ່? ເບິດທຸກປີ. ເບິດທຸກປີພີ່ນ້ອງເນາະ. ບາງປີນີ້ກະຍາມມັນແລ້ງມັນກະແລ້ງອີ່ຫຼີເດ້. ນາເຮົາບັດນາໂນນຊ້ຳ ນາໂນນເນາະ. ແມ່ນລະ. ຍາມມັນແລ້ງນີ້ ປີໜ້າອັນ 2 ປີຂຶ້ນຫຼັງໄດ້ເຂົ້າ 15 ສອບ. ກະເຄີຍຖາມພີ່ນ້ອງເລື່ອງເຂົ້າເລື່ອງນ້ຳນະ ແຕ່ວ່າບໍ່ໄດ້ເຈາະເລິກວ່າມັນເປັນແບບໃດແບບໃດຊີ້ນະ. ເຄີຍຖາມຢູ່ ນ້ອງເພິ່ນກະ ໃຜຜິວ ຕໍ່ ແຕ່ວ່ານານ້ອງເພິ່ນນະນູນແທ້ພີ່ນ້ອງເນາະ ນັ້ນນະ. ໂດຍ. ກະເຄີຍຖາມຢູ່ ເພິ່ນວ່າໄດ້ປີລະ 10 ກວ່າສອບ ບາງປີກໍໄດ້ ຄືນາທົ່ງນີ້ກໍໄດ້ແປດສອບ ຖ້າວ່າມັນບໍ່ງາມນະ. ປີນີ້ຖ້າເບິ່ງກໍຊິໄດ້ຈັກສອບ ປີທີ່ເກົ່າໄດ້ແປດສອບ ເຮົາດຳ ປີນີ້ ຖ້າລຸ້ນເບິ່ງພີ່ນ້ອງເນາະ ຄືຊິໄດ້ນີ້ ຫວ່ານນະ ມັນປອງປອງແປງໄປ ຍິ່ງບໍ່ມີຜູ້ໃຫຍ່ອີກ ເດືອນຊິມານີ້ມານໄດ້ຊ່ຳນີ້. ແມ່ນເລີຍ. ເບິດໄດ້ ເບິດອີກ ເບິດເດືອນນີ້ ເບິດຊິແຕກກົກແຕກກອໄດ້ບາດນີ້ ມັນເປັນເຂົ້າ 3-4 ເດືອນໄປແລ້ວ ມັນແກ່ແລ້ວ. ແມ່ນລະ. ມັນພ້ອມຊິອອກຮວງແລ້ວບາດ ບໍ່ງາມ ບັດມັນເດ້ ອັນນັ້ນກະປວກກິນໝົດແຖວນີ້ ປວກກິນໝົດ. ມັນຍາມມັນ ພີ່ນ້ອງເນາະ ມັນແກ່ຍາມເຮົາຊິກ່ຽວນະກະປວກກິນ. ເອົ້າ ບາດນີ້ເລື່ອງທຸກເລື່ອງຍາກພໍຮູ້ແລ້ວ ໝູ່ມາເລື່ອງເບົານິວກ່ອນບາດນີ້. ຕອນເພິ່ນຫຍອກຕອນນັ້ນເຈົ້າກໍບໍ່ໄດ້ຮູ້ຈັກນິໄສໃຈຄໍເພິ່ນແດ່ແມ່ນບໍ່? ແມ່ນ. ກໍບໍ່ໄດ້ຮູ້ເດ້ວ່າທີມງານເຂົາອ້າຍເພິ່ນມັນເປັນແບບໃດໄປແບບໃດ ຄິດວ່າເພິ່ນເວົ້າອີ່ຫຼີບໍ່ຕອນນັ້ນ? ບໍ່. ແຕ່ວ່າຄືເພິ່ນມັກເພິ່ນເອົານີ້ ພ້ອມແລ້ວຕອນນັ້ນແມ່ນບໍ່? ບໍ່ ເອົາຄວາມຮູ້ສຶກຕົງໆເລີຍ ບໍ່ໃຫ້ຕົວະເດີ. ຕອນເພິ່ນເຂົ້າແລກໆນຳ ສອງມື້ສາມມື້ນະ ກະບໍ່ຮູ້ສຶກປານໃດ. ບາດນີ້ພໍເພິ່ນເວົ້າຫຍອກມາ ກະຕອນນັ້ນວ່າຍອມຮັບ ຍອມຮັບວ່າມັກ ມັກ ມັກອີ່ຫຼີ. ມັກອີ່ຫຼີ ບໍ່ໃຫ້ຕົວະເດີ ບໍ່ໃຫ້ ຕົວະ ແບບບໍ່ຕົວະ ບໍ່ໄດ້ອຳ. ແຕ່ກ່ອນນະ ເຮົາກໍຍອມວ່າຮັບເພິ່ນອີ່ຫຼີ ແຕ່ເພິ່ນຍັງບໍ່ທັນໄດ້ຈ່ອຍໄດ໋ ແຕ່ເພິ່ນຍັງອວບໆ ແບບ ເຈົ້າກໍບໍ່ໄດ້ຮູ້ເດ້ເນາະວ່າ ຜູ້ນີ້ແບບນີ້ ແບບນີ້ ແບບນີ້. ໂດຍ ແມ່ນແຫຼະ. ເຮົາຍອມຮັບວ່າມັກເພິ່ນໄດ໋ ເພິ່ນເຂົ້າໄປຕອນທີແລກ. ກະຈັກຊິເວົ້າໄປໄດ້ເນາະ. ບາດນີ້ແຫຼະ ພໍມັນຢູ່ມາດົນໆ ແລ້ວມັນລືມກັນແລ້ວບາດນີ້ແມ່ນບໍ່? ຈັກອັນໃດເວົ້າຫຍອກ ຈັກອັນໃດເວົ້າບໍ່ຫຍອກບາດແມ່ນບໍ່? ແມ່ນແຫຼະ ມັນກະ ແຕ່ວ່າຄວາມຮູ້ສຶກເຈົ້າອີ່ຫຼີຕອນເລັກໆນີ້ ມັນມັກໄປແລ້ວແມ່ນບໍ່? ມັກແລ້ວ. ແຕ່ຕອນນີ້ເດ້? ຖ້າຖາມວ່າມັກບໍ່ ກະມັກ. ມັກເນາະ ແຕ່ວ່າ ຖ້າວ່າມັນຊິເປັນໄປໄດ້ບໍ່ໄດ້ກໍເລື່ອງຂອງອະນາຄົດເນາະ. ແມ່ນ ເຮົາກໍຍັງບໍ່ຮູ້ ມັນຕ້ອງໃຊ້ເວລານະ ເລື່ອງນີ້. ແຕ່ວ່າແຕ່ກ່ອນນະ ເຂົ້າໄປທຳອິດກໍຍອມຮັບວ່າມັກໄດ໋ ຍອມຮັບວ່າມັກໄດ໋. ອັນນີ້ບໍ່ເຄີຍເວົ້າໃຫ້ໃຜ ບໍ່ເຄີຍເລົ່າສູ່ໃຜຟັງໄດ໋. ເອົາທີ່ຖາມພີ່ນ້ອງເນາະ ເພາະວ່າບ່າວຕ້າກໍບໍ່ເຄີຍສອດ ກໍບໍ່ເຄີຍຖາມເລິກໆປານນີ້ນະ. ແມ່ນລະ. ເພາະວ່າເຂົ້າໄປແລ້ວກໍໝູ່ເວົ້າແຫຼະ ນ້ອຍນິວ ນ້ອຍນິວເລີຍ ໂດຍທີ່ບໍ່ຮູ້ວ່າ ເຮີ້ຍ ແລກໆວ່າມັນໄປແບບໃດຊີ້ນະ ບໍ່ໄດ້ເບິ່ງຄລິບອີ່ຫຼີ ອ້າຍກໍບໍ່ໄດ້ເບິ່ງຄລິບເຖິງຂະໜາດນັ້ນ. ເວົ້າຂໍອະນຸຍາດນຳເນາະພີ່ນ້ອງເນາະ ຕອນນັ້ນບ່າວວັດໄຊກັບນ້ອງເບວກໍຍັງບໍ່ໄດ້ອີ່ຫຍັງກັນປານນີ້ເນາະ. ແມ່ນ. ຕອນນັ້ນບ່າວວັດໄຊກໍຮູ້ສຶກວ່າຫຍອກໆຄືກັນແມ່ນບໍ່? ຕອນນັ້ນພຸ້ນ. ເອົາ ຊ່ວງນັ້ນບ່າວວັດໄຊ ນ້ອງບອກນ້ອງເບວກໍຍັງບໍ່ໄດ້ມານຳກັນໄປທີ່ໃດ ຍັງຜູ້ບ່າວແບບນີ້ໄດ໋. ບ່າວນັ້ນກໍ ແຕ່ວ່າຫຼັກໆອີ່ຫຼີແມ່ນມັກບ່າວນິວພຸ້ນແມ່ນບໍ່? ມັກບ່າວນິວ. ເພາະວ່າບ່າວນິວເປັນຄົນຫຍອກຄົນແລກ. ຍອມຮັບວ່າມັກໄດ໋ ຕອນນັ້ນມັກແບບ ແບບ ຖ້າວ່າແບບ ຄືແຕ່ເພິ່ນເວົ້າອີ່ຫຼີກໍແມ່ນພ້ອມແລ້ວນະຕອນນັ້ນເນາະ. ແຕ່ວ່າຄ່າດອງນີ້ເຮີ້ຍ 400,000 ອີ່ຫຼີບໍ່ຊະ? ມັນກະ ຄັນຊິເວົ້າອີ່ຫຼີມັນກະເປັນໄປບໍ່ໄດ້ດອກ ເວົ້າແລ້ວກໍຕາມເວົ້າຫຍອກຫັ້ນນະ. ຄັນເວົ້າອີ່ຫຼີມັນກະບໍ່ໄດ້ຮອດພຸ້ນດອກ. ຄລິບນີ້ບໍ່ໃຫ້ດຣາມາເດີພີ່ນ້ອງເດີ. ໂດຍ. ບໍ່ໃຫ້ດຣາມາ ບໍ່ໃຫ້ວ່ານ້ອງນິວເປັນຊັ້ນຊີ້ ນ້ອງນ້ອຍເປັນຊັ້ນຊີ້ເດີ. ອັນນີ້ຄືຖາມຄວາມຮູ້ສຶກແລກໆຫັ້ນນະ. ຄົນເຮົາມັນຊິມີໄດ້ແວັບແລກຂອງການມັກຜູ້ນັ້ນຜູ້ນີ້ນະ. ແມ່ນ. ໂດຍທີ່ວ່າເຮົາຍັງບໍ່ຮູ້ກັນນະ ເຮົາຍັງບໍ່ໄດ້ຮູ້ນິໄສໃຈຄໍເພິ່ນເດ້. ແຕ່ວ່າຂ້ອຍເຫັນເຈົ້າແລ້ວຂ້ອຍມັກໃນແບບທີ່ເຈົ້າຫຍອກຂ້ອຍ ຂ້ອຍມັກແບບໃນບຸກຄະລິກຂອງເຈົ້າຊີ້ນະ. ໂດຍ. ຂ້ອຍມັກໃນແບບຂອງເຈົ້ານີ້ ມີໄດ໋ເນາະ. ໂດຍ. ແຕ່ວ່ານ້ອງນ້ອຍເພິ່ນກໍຍັງບໍ່ໄດ້ຮູ້ເດ້ ໂອ້ ບ່າວນິວເພິ່ນນີ້ແບບນີ້ແບບນີ້ເດີ. ໂດຍ. ອ້າຍລີແບບນີ້ແບບນີ້ເດີ ອ້າຍຕ້າແບບນີ້ແບບນີ້ເດີເນາະ ໃຜແບບນັ້ນ ເຂົ້າມາໃໝ່ເດ້. ແຕ່ກ່ອນຫັ້ນບ່າວຕ້ານະຍັງບໍ່ທັນໄດ້ຮູ້ ບໍ່ທັນໄດ້ຮູ້ຊື່ ບໍ່ທັນໄດ້ ໃຜກໍຍັງບໍ່ຮູ້ ຈົນ ເຂົາບໍ່ຊອກບໍ່ແຊງຍັງຈຳບໍ່ໄດ້ຊ້ຳແມ່ນບໍ່? ຈຳບໍ່ໄດ້ ຈົນເດືອນປາຍ ໄດ້ຍິນແຕ່ວ່າອ້າຍອ້ວນນະເຂົ້າມາຫາ ແລ້ວກໍອ້າຍຮັດຜົມຈິກຫັ້ນ ແລ້ວກໍບໍ່ຮູ້ວ່າໃຜອີກ. ໂດຍ ເພາະວ່າເຂົ້າມາກໍຊ່ວງນັ້ນນະ ປະຈຳຫຼັກໆເລີຍນະ ເຫັນບ່າວນິວ ບ່າວຍາວເນາະ ແລ້ວກໍເຂົາບໍ່ໄລ່ບ່າວຕູນເນາະ. ໂດຍ. ມັກຢູ່ຫັ້ນຄູ່ມື້ນະ. ແມ່ນລະ. ບ່າວລີກໍມັກຢູ່ໃນຊ່ວງຕອນແລງພີ່ນ້ອງເນາະ. ໂດຍ. ແຕ່ວ່າຜູ້ເຊົ້ານີ້ກໍບ່າວບັດໄຊນະ ຕອນເຊົ້ານີ້. ແມ່ນລະ. ນ້ອງນ້ອຍ ນ້ອງນ້ອຍ ໂອ້ ພີ່ນ້ອງເນາະ ແລ້ວກໍສາຍາວ່ານ້ອຍນິວ ນ້ອຍນິວນະ ເຫັນໝູ່ພາເວົ້າແບບຊີ້ນະ ແລ້ວກໍເຫັນ FC ມິ້ນນະ ແລ້ວກໍຊ່ວງໜຶ່ງກໍໄດ້ມາກັບບ່າວນິວ ແລ້ວກໍແຊວຫຍອກກັນ ແຕ່ວ່າເລິກໆກ່ອນໜ້ານັ້ນນະ ຈັກມັນເປັນແບບໃດຊີ້ນະ ຫາກໄດ້ຖາມນ້ອງເພິ່ນມື້ນີ້ແຫຼະພີ່ນ້ອງເນາະ. ຄືໂຕນີ້ນີ້ບໍ່ແມ່ນຄອນເທັນເລີຍເດ້ ບໍ່ແມ່ນຄອນເທັນເລີຍເດີ ທີ່ວ່ານ້ອງເພິ່ນເວົ້ານີ້ ຄວາມຮູ້ສຶກລ້ວນໆເລີຍແມ່ນບໍ່? ແມ່ນ. ແຕ່ວ່າບໍ່ໄດ້ຖາມບ່າວນິວເພິ່ນເນາະ ວ່າເພິ່ນມັກແທ້ບໍ່ເນາະ. ແຕ່ກໍຢ່າດອກພີ່ນ້ອງເນາະ. ຕອນນັ້ນກໍວ່າ ຍອມຮັບວ່າມັກອີ່ຫຼີ ຕອນເພິ່ນເຂົ້າໄປແລກໆ ຍອມຮັບວ່າມັກ. ຄວາມມັກຄວາມຮັກນີ້ມັນກີດກັ້ນກັນບໍ່ໄດ້ເດ້. ແມ່ນເລີຍ. ເຖິງຊິຄອບຄອງໄດ້ ຄອບຄອງບໍ່ໄດ້ກໍເຮັດໄດ້ ມັນມັກແລ້ວເດ້. ໂດຍ. ຄືນ້ອງເພິ່ນກໍບໍ່ຮູ້ເດ້ວ່າ ນ້ອງນິວນີ້ມີຜູ້ສາວບໍ່ ຫຼືວ່າໃດບໍ່ ໂດຍ ມີລູກມີເມຍບໍ່ ແຕ່ວ່າ ແມ່ນແຫຼະ ຕອນນັ້ນເພິ່ນຫຍອກເດ້ ເພິ່ນຫຍອກເຮັດໃຫ້ເຮົາມີຄວາມຫວັງຫັ້ນນະ. ແມ່ນໆ. ແຕ່ເຮົາກໍມັກໄປແລ້ວເດ້. ແມ່ນແຫຼະ. ແຕ່ວ່າບັດນີ້ເຈົ້າກໍພໍຊິຮູ້ແລ້ວເດ້. ໂດຍ. ວ່ານ້ອງນິວແບບໃດ. ແມ່ນແຫຼະ. ແຕ່ລະຄົນເປັນແບບໃດ ກໍແມ່ນແຫຼະ ຄົນເຮົາເນາະ. ແຕ່ກ່ອນເພິ່ນມັນຍັງໄປເວົ້າແບບຊີ້ໄດ໋ ແຕ່ກ່ອນເພິ່ນວ່າດີໄດ໋. ນິ່ງບໍ່ ນິ່ງບໍ່ຕອນນັ້ນ? ນິ່ງ. ໂອ້ ແຫຼະ ດຽວນີ້ປູກບໍ່ດຽວ ໃສ່ເລີຍແມ່ນບໍ່? ປະກອບສີກົວເລີຍແມ່ນບໍ່? ແມ່ນແຫຼະ ແຕ່ກ່ອນເພິ່ນເວົ້າຊີ້ໄດ໋ ແຕ່ກ່ອນ. ຄືນ້ອງນິວລາວກໍເປັນຄົນແບບປາກຕົງໆ ປາກແຂງຢູ່ພີ່ນ້ອງເນາະ ແຕ່ວ່າຖ້າບ່າວຕ້າຈະໄດ້ໄປນຳລາວນີ້ ລາວເປັນຄົນນິໄສດີໄດ໋. ແມ່ນລະ ມີຫຍັງກໍໃຫ້ກິນ. ແມ່ນ ເປັນຄົນບໍ່ຂີ້ຖີ່ພີ່ນ້ອງເນາະ. ຄືບ່າວຕ້າໄປນຳນີ້ ລາວກໍຊື້ນັ້ນຊື້ນີ້ ນ້ຳໃນນູ່ນນີ້ນັ້ນນະ ນ້ອງເພິ່ນບໍ່ແມ່ນວ່າຍ້ອງກິນເດີ. ບ່າວນິວເປັນຄົນແບບໃຈກວ້າງຢູ່ເນາະ. ຍອມຮັບວ່າໃຈດີຢູ່ ແຕ່ວ່າ ນິໄສນີ້ເປັນຄົນແບບປາກ ແບບປາກ ເວົ້າຕົງ ຕົງໆນະ ເວົ້າແຮງໆນະ ແລ້ວກໍເປັນຄົນແບບບໍ່ຢ້ານຄົນ. ບ່າວນິວນີ້ພ້ອມຈະປະທະໂລດ ຜູ້ໃດເວົ້າ ຈາກທີ່ບ່າວຕ້າເບິ່ງນະ. ໂດຍ. ກະລຸ້ນເບິ່ງພີ່ນ້ອງເນາະ ເປັນຈັ່ງໃດ ນິວນ້ອຍ. ແຕ່ວ່າກ່ອນທີ່ມັກນ້ອງນິວກໍເຄີຍມັກຜູ້ອື່ນມາກ່ອນແຫຼະເດ້. ເອົາຕົງໆແລ້ວເນາະ ຄົນເຮົາມັນກໍຕ້ອງມີຢູ່ແລ້ວພີ່ນ້ອງເນາະ. ໂດຍ. ອະດີດນະ. ນັ້ນລະ ຖາມວ່າມີບໍ່ ກໍມີແຕ່ກ່ອນ. ມັນອະດີດພີ່ນ້ອງເນາະ ຄືກ່ອນໃຜຄືກັນນັ້ນແຫຼະ. ແມ່ນລະ. ອາຍຸ 10-20 ປີມາ ບໍ່ເຊື່ອດອກວ່າຊິມັກປຶບແລ້ວໄດ້ເປັນເມຍໂລດນະ ຊິໄດ້ເປັນຜົວໂລດນະ ບໍ່ມີ. ບໍ່ມີດອກ ມັນຕ້ອງ ມັນກໍມີແຫຼະເນາະ ຮັກໃນຊ່ວງໄວຊ່ຳນັ້ນຊ່ຳນີ້ ອາຍຸນັ້ນເທົ່ານີ້ເນາະ. ໂອ້ຍ ຈອບເບິ່ງກ່ອນ ບໍ່ໄດ້ນັ່ງເວົ້າ ຄວາມຈຳເຕັມ ລວມຕັດໄປແພງເນາະ. ໄດ້ບໍ່? ໂອ້ 19 ນາທີໄດ້ໜ້ອຍເອີຍ. 19. ວ່າໄດ້ບໍ່ຢູ່. ຄືນີ້ກະ ບ່າວຕ້າກະເຂົ້າມາເລື້ອຍຢູ່ນະ ກະບໍ່ໄດ້ຊ່າງຖາມຍ້ອນ ແຕ່ກ່ອນນະ ຄັນບ່າວຕ້າບໍ່ເຂົ້າມາຊ່ວງເຂົາບ່າວນິວນີ້ກະຊິບໍ່ໄດ້ເຂົ້າມາເລີຍ ບໍ່ຈັກ ຊິບໍ່ລຶ້ງກັນເລີຍ. ເພາະວ່າເດີ ຊ່ວງນັ້ນບ່າວຕ້າກະຍັງໄປແບບ ນຳເຂົາບ່າວ ນຳເຂົາບ່າວແສນ. ຖາມວ່າຕອນນີ້ຮ້າຍກັນບໍ່ ເປັນຫຍັງທີມງານຄືບໍ່ໄປນຳກັນນະ? ຄືບັດນີ້ນັ້ນ ບ່າວຕ້າກະຊີ້ແຫຼະ ມັນໄດ້ຂຶ້ນມາພີ້ ແລ້ວກະ FC ທາງນ້ອງນ້ອຍມັນກະຫຼາຍຊີ້ນະ. ໂດຍ. ແລ້ວກະທັງເຂົາບ່າວແສນກະໃຊ່ ເຂົາບ່າວຄຳຫຼ້າຊ່ວງນີ້ ບັດຊ່ວງນັ້ນກະນ້ອງແຕພີ່ນ້ອງເນາະ. ແລ້ວກະມັນກະບໍ່ພໍຊິໄດ້ແບບນີ້ຫາກັນນະ ບໍ່ໄດ້ພໍໄປນຳກັນ. ບັດ FC ຫຼືວ່າຜູ້ໃຫຍ່ທາງບ່າວຕ້າກະບໍ່ໄດ້ວ່າ ໄປຫາທາງບ່າວຄຳຫຼ້າເດີ ທາງນ້ອງແຕເດີນະ ມີແຕ່ວ່າ ໂດຍ ໄປຫານ້ອງນ້ອຍ ຫານ້ອງນ້ອຍຊີ້ນະ. ຄືເຮົາເຮັດຄລິບແມ່ນບໍ່ພີ່ນ້ອງເນາະ FC ເຮົາກໍອາໄສ FC ຢູ່ແລ້ວຊີ້ນະ ເບິ່ງຊົມໃຫ້ FC ຢາກເບິ່ງທາງໃດເຮົາກໍໄປທາງນັ້ນພີ່ນ້ອງເນາະ. ໂດຍ. ແຕ່ວ່າໝູ່ຄູ່ເຮົາມັນກໍຍັງຄືເກົ່າຫັ້ນແຫຼະພີ່ນ້ອງເນາະ ໂດຍທີ່ບໍ່ໄດ້ໄປນຳກັນຊື່ໆ. ຊ່ວງໜຶ່ງເພິ່ນຈະວ່າຮ້າຍກັນໄດ໋ ກໍບໍ່ໄດ້ຮ້າຍພີ່ນ້ອງເນາະ. ຄືຊີ້ແຫຼະ ຊິໃຫ້ທາງເຂົາບ່າວແສນມາຫາທາງເຈົ້າກໍບໍ່ມາ. FC ເພິ່ນຢູ່ທາງພຸ້ນເລີຍເນາະ. FC ທາງເຂົາບ່າວຈິດບ່າວແສນບໍ່ໄດ້ວ່າ ຢາກໃຫ້ມາຫາເຈົ້າເດ້. ໂດຍ. ເພິ່ນມາບັດມັນກໍບໍ່ຄືອັນໄປຫາທາງຜູ້ທີ່ເພິ່ນເຄີຍເບິ່ງຊີ້ນະ. ແມ່ນ ແມ່ນແຫຼະ ເພິ່ນກໍຍັງບໍ່ລຶ້ງເຮົາອີກເດ້ເນາະ. ຄືກັນກັບອ້າຍບໍ່ໄດ້ສູ້ໄປຫາເຂົານ້ອງໂບນີ້ ນ້ອງໂບ ນ້ອງເບນະ. ນ້ອງໂບເນາະ. ເພິ່ນກໍບໍ່ໄດ້ເຊຍໄປທາງນັ້ນນີ້. ໂດຍ. ບັດຄືເຂົານ້ອງບີ້ໄປຄູ່ມື້ນີ້ ບໍ່ໄປນີ້ເຫງົາແລ້ວບັດນີ້ ຄືບໍ່ເຫັນໄປຈັ່ງຊີ້ນະ. ໂດຍ. ຖາມວ່າບ່າວຕ້າຊິບໍ່ໄປບໍ່ພີ່ນ້ອງ? ມີໂອກາດມີເວລາກໍໄປພີ່ນ້ອງເນາະ ບໍ່ໄດ້ວ່າຫັກຫຼັງຊັງບຽງ ບໍ່ໄດ້ນູ້ນນີ້ນັ້ນ ໄປເບິດແລ້ວແຫຼະ. ໂດຍ. ບໍ່ວ່າທີມງານໃດກໍຄືກັນພີ່ນ້ອງເນາະ ຖ້າວ່າມີວຽກມີງານທາງໃດໄປຄືເກົ່າພີ່ນ້ອງເນາະ. ຄືອັນນີ້ ເອົາຕົງໆເລີຍ ບ່າວຕ້າກໍບໍ່ໄດ້ມີງານຫັ້ນນະ ບໍ່ໄດ້ມີງານວ່າ ທາງນັ້ນເດີ ທາງນີ້ເດີ ກໍເລີຍແບບເຄີຍຂຶ້ນມາຫານ້ອງນ້ອຍກໍຂຶ້ນມາພີ່ນ້ອງເນາະ. ບັດນີ້ຂຶ້ນມາກໍ FC ເພິ່ນກໍຊີ້ແຫຼະ ຢາກຂຶ້ນ ໃຫ້ຂຶ້ນມາ ຢາກເບິ່ງຢາກຊົມຢູ່ຊີ້ນະ. ໂດຍ. ກໍປະມານນີ້ແຫຼະ ເຮົາເຮັດ YouTube ເຮົາກໍອາໄສ FC ນະ ບໍ່ວ່າເຮັດຫຍັງຄືກັນ. ຖ້າ FC ບໍ່ຮັກ ບໍ່ມັກເບິ່ງ ບໍ່ມັກຫຍັງ ຖ່າຍຫຍັງລົງໄປ ບໍ່ມີຄົນເບິ່ງ ໂອ້ ບໍ່ໄດ້ເດ້. ແມ່ນ ບໍ່ມາ. ໂອ້ ເນາະ. ເຮົາຜູ້ຊາຍນີ້ຄືກັບຕອນນັ້ນແຫຼະ ວ່າຊິບໍ່ໄດ້ເຮືອນລະ ຈົນ ທໍ້ເດ້ ທໍ້ ຈົນໄດ້ໄຫ້ຫົວໄປເດ້ ຈົນໄຫ້ເຮີ້ຍ. ຍ່າງຕ່ອຍໆ ມື້ນີ້ນ້ອຍ. ໂອ້ຍ ຄວາມມັນແດດ. ອົດທົນເອົາແຫຼະ ເຮັດໄດ້ຊະ ຄືນມາເຖິງປານນີ້ກໍແລ້ວຢູ່ດອກເຮືອນນະ. ຢາກບໍ່ຢາກກໍແລ້ວຢູ່ດອກ ໄດ້ຢູ່ດອກບັດນີ້. ມີແຕ່ວ່າຂໍຢ່າງດຽວແຫຼະພີ່ນ້ອງເນາະ ນິໄສໃຈຄໍເຮົານະ ຂໍໃຫ້ເປັນແບບເກົ່າຊີ້ນະ ແຕ່ວ່າຊິໃຫ້ມັນເປະໆທຸກຢ່າງມັນກໍບໍ່ເປະດອກ ແຕ່ວ່າ ແມ່ນແຫຼະ ຄືໃນການແບບວ່າ ບາງຄົນນະ ບາງຄົນບາງຄອບຄົວໄດ້ເຮືອນໄດ້ຊານໄປແລ້ວກໍບໍ່ວົນ ແລ້ວກໍບໍ່ຕ້ອນຮັບ ເຮົາມາຫາກໍບໍ່ຮັບເຮົາຊີ້ນະ ບໍ່ຕ້ອນຮັບ ບໍ່ຫຍັງ ບໍ່ໄດ້ວ່າບໍ່ຢາກປາກ ປະຕິເສດເລີຍນະ ນ້ອງບໍ່ຢູ່ເດີ ນ້ອງບໍ່ຢູ່ ລາງເທື່ອກໍມາກໍໄປຫັ້ນໄປນີ້ ຫຼືວ່າມາກໍແບບບໍ່ໃສ່ໃຈຊີ້ນະ ເຮັດແບບບໍ່ຢາກເຂົ້າກ້ອງເຂົ້າຫຍັງ ຫຼືວ່າອາຍຊີ້ນະ. ໂດຍ. ມັນຊິມີຢູ່ເຄສໜຶ່ງ ບ່າວຕ້າກໍບໍ່ເວົ້າດອກ ອັນຊື່ເພິ່ນນະ ແຕ່ກ່ອນນະ ຜູ້ໃຫຍ່ຍັງບໍ່ໄດ້ເຂົ້າທາງເພິ່ນໂດຍຕົງແມ່ນບໍ່? ອັນນີ້ພໍຜູ້ໃຫຍ່ເຂົ້າທາງເພິ່ນໂດຍຕົງແລ້ວ ເຮົາມອບເງິນມອບຫຍັງໃຫ້ກໍບໍ່ຢາກໃຫ້ອອກຄລິບເດ້. ບໍ່ຢາກອອກຄລິບ ບໍ່ຢາກອອກສື່ຊີ້ນະ ຢາກໃຫ້ຍື່ນໃຫ້ ແລ້ວກໍຢາກໃຫ້ຍື່ນໃຫ້ຄືແລ້ວຊີ້ນະ. ໂດຍ. ຄືເຮົາຜູ້ໄປນີ້ ແມ່ນແຫຼະ ເຮົາກໍຕ້ອງການຄລິບເນາະ ຖ່າຍຄລິບ. ຄືທັງຊຸມອ້າຍເນາະ ຜູ້ໄປນີ້ກໍບໍ່ໄດ້ເງິນບໍ່ໄດ້ຫຍັງ ພໍ ອັນນີ້ກໍບາງຜູ້ໃຫຍ່ເພິ່ນກໍໃຊ້ ເພິ່ນກໍໃຊ້ຊື່ ເພິ່ນກໍບໍ່ໄດ້ໃຫ້ຄ່ານ້ຳເມືອກນ້ຳມັນພີ່ນ້ອງເນາະ. ອັນນີ້ກໍບໍ່ໄດ້ຕິບໍ່ໄດ້ວ່າເດີ ບໍ່ແມ່ນວ່າເຈົ້າໃຊ້ຂ້ອຍ ເຈົ້າຕ້ອງໃຫ້ຄ່ານ້ຳມັນຂ້ອຍ ອັນນີ້ບໍ່ໄດ້ແມ່ນ ແຕ່ວ່າອັນນີ້ຄືເວົ້າໃຫ້ຟັງນະ ຄືບາງຄົນເພິ່ນໃຊ້ເພິ່ນກໍໃຫ້ຄ່ານ້ຳມັນ ແຕ່ວ່າບາງຄົນເພິ່ນໃຊ້ ເພິ່ນກໍໃຊ້ເຮົາໄດ້ວຽກ ແຕ່ວ່າຄືຊຸມອ້າຍນີ້ ສົມມຸດວ່າເພິ່ນໃຊ້ ແຕ່ຊຸມອ້າຍກໍໄດ້ວຽກແມ່ນບໍ່? ໂດຍ ເພິ່ນກໍໄດ້ຊ່ອຍເຈົ້າ. ແຕ່ບາງຄົນເພິ່ນໃຊ້ເຮົານີ້ ເຮົາທັງໄດ້ວຽກ ທັງໄດ້ຄ່ານ້ຳມັນ ອັນນີ້ກໍມີພີ່ນ້ອງເນາະ. ແຕ່ກໍເຄີຍມີຢູ່ເຄສໜຶ່ງ ໄປແລ້ວ ໂອ້ຍ ບໍ່ຕ້ອງຖ່າຍຄລິບນ້ອງດອກ ນ້ອງເວົ້າກັບເພິ່ນແລ້ວຊີ້ນະ. ນ້ອງເວົ້າກັບເພິ່ນແຫຼະ ບໍ່ຢາກອອກຄລິບຊີ້ນະ. ເທື່ອກໍຖ່າຍກໍບໍ່ຫັນກ້ອງມາໃຫ້ເຮົາກໍຢ່າ FC ດຣາມາຫຼາຍນະ ບໍ່ຢາກອອກຄລິບ. ຍິ່ງຈະເວົ້າແນວນັ້ນນະ ແຮ່ງເຮັດໃຫ້ຄົນນະຊັງໃດ໋. ໂດຍ ທາງທີ່ດີນະ ໂອ້ຍ ເວົ້າດີໆ ມ່ວນໆ ຄືເກົ່າຫັ້ນແຫຼະ ນີ້ນະ ຕ້ອນຮັບຫຍັງຄືເກົ່າ. ເພິ່ນບໍ່ຢູ່ແບບ ໃນເມື່ອແບບວ່າ ຖ້າວ່າເຮົາໄດ້ສິ່ງຢ່າງແລ້ວ ເພິ່ນບໍ່ມາຄູ່ມື້ ເພິ່ນບໍ່ໄປພົວພັນແບບອີ່ຫຍັງວຸ່ນວາຍຫຍັງຄູ່ມື້ ເຮົາກໍນັ້ນປານນັ້ນດອກນີ້. ແມ່ນ ນີ້ເຄີຍພໍ້ມາແລ້ວພີ່ນ້ອງເນາະ ເພາະວ່າບ່າວຕ້າກໍເຮັດຢູທູບມານີ້ກໍ 4 ປີ 5 ປີແລ້ວ ເຄີຍພໍ້ມາແລ້ວເຄສແບບຊີ້ນະ. ຖາມວ່າ ເອີຍ ຊ່ອຍແລ້ວເປັນຫຍັງຄືຕ້ອງໄປຕຳຕິຕຳໄຕ້? ຄືກະຊິມີຜູ້ຫຼັກຜູ້ໃຫຍ່ ຜູ້ເພິ່ນຮັກເພິ່ນແພງນະ ເພິ່ນກໍໃຫ້ໄປອັບເດດໃດ໋ພີ່ນ້ອງເນາະ. ຫຼັງຈາກເພິ່ນຊ່ອຍວຽກຊ່ອຍງານແລ້ວນະ ໄດ້ເບິດທຸກຢ່າງເນາະ ເພິ່ນຢາກເບິ່ງ ເພິ່ນກໍຢາກເບິ່ງວ່າ ການດຳລົງຊີວິດຂອງເຈົ້າ ຫຼັງຈາກທີ່ເຈົ້າເຄີຍທຸກເຄີຍຍາກແລ້ວນະ ເຄີຍທີ່ບໍ່ມີເຮືອນມີຊານ ຫຼັງຈາກເຈົ້າມີແລ້ວເຈົ້າເຮັດຫຍັງ ໂດຍ ເຈົ້າໃຊ້ຊີວິດແບບໃດ ເຈົ້າກິນຢູ່ແບບໃດນະ ເພິ່ນກໍຢາກຮູ້. ຖ້າຜູ້ໃດເພິ່ນຖືກຊະຕານີ້ ເພິ່ນກໍຊ່ອຍໄປຕໍ່ນະພີ່ນ້ອງເນາະ. ໂດຍ ຍື່ນເຂົ້າຍື່ນນ້ຳ ຍື່ນເງິນຍື່ນຄຳ ກໍເຄີຍມີໃດ໋ພີ່ນ້ອງເນາະ. ແຕ່ວ່າກໍຊິມີຢູ່ເຄສໜຶ່ງທີ່ແບບບ່າວຕ້າແບບຮູ້ສຶກວ່າແບບ ເອີຍ ມັນບໍ່ໂອເຄຊີ້ນະ ແບບຜູ້ໃຫຍ່ເຂົ້າທາງເພິ່ນໂດຍຕົງຊີ້ນະ ເຂົ້າທາງເພິ່ນໂດຍຕົງ ໂດຍ ໂດຍທີ່ແບບບໍ່ສົນນະວ່າ ເຮົາໄປນີ້ເສຍສະຫຼະເວລາໄປແລ້ວ ກໍຄິດວ່າ ເຈົ້າກໍຄວນຊິໃຫ້ເຮົາແບບນະ ແຕ່ກ່ອນເຮົາກໍໄດ້ຈາກການຖ່າຍຄລິບຢູ່ແລ້ວແມ່ນບໍ່? ໂດຍ ແລ້ວເປັນຫຍັງບັດນີ້ຄືມາຢ້ານ FC ດຣາມາ? ແມ່ນເລີຍ ແຕ່ວ່າເຮົາກໍຊິບັງຄັບເພິ່ນບໍ່ໄດ້ ເພາະວ່າມັນເປັນສິດທິສ່ວນບຸກຄົນແລ້ວບັດນີ້ເນາະ ເພິ່ນບໍ່ອະນຸຍາດເດ້. ໂດຍ ແຕ່ເຮົາຜູ້ໄປແລ້ວບັດເກີດຄວາມແບບໜ້ອຍໃຈຢູ່. ແມ່ນເລີຍ ວ່າ ເຮີ້ຍ ແຕ່ກ່ອນນີ້ກໍໄດ້ຍ້ອນເຮົາຖ່າຍຄລິບນີ້ ບໍ່ແມ່ນບໍ່ ຊີ້ນະ. ແມ່ນເລີຍ ໄດ້ຍ້ອນເຮົາຖ່າຍຄລິບ ໄດ້ຍ້ອນເຮົາເວົ້າວ່າໃຫ້ຊີ້ນະ. ແຕ່ກໍຢ່າດອກ ມັນຜ່ານມາແລ້ວພີ່ນ້ອງ ຜ່ານມາ 2 ປີແລ້ວລະ. ກໍມີໄດ໋ພີ່ນ້ອງເນາະ. ນີ້ແຫຼະ ຈັ່ງວ່າກໍພະຍາຍາມຫັ້ນແຫຼະ ກະຄົນເຮົາເນາະພີ່ນ້ອງ ເວລາປ່ຽນຫຍັງມັນກະປ່ຽນໄປນຳແຫຼະ. ເວລານາທີປ່ຽນໄປ ມັນກະປ່ຽນຈິດໃຈໃຈຄໍຄົນເຮົາ ເວົ້າບໍ່ແນ່ບໍ່ນອນພີ່ນ້ອງເອີຍ. ແຕ່ວ່າຫຍັງກະເວົ້າໄດ້ໂດຍທີ່ສະເພາະຕອນເວົ້າໄດ້ພີ່ນ້ອງເນາະ. ຖ້າມັນປ່ຽນໄປແລ້ວມັນເວົ້າບໍ່ໄດ້ເດ້ ມັນຫຍັງກໍໄດ້. ແມ່ນລະ ມັນເວົ້າບໍ່ໄດ້ ແຕ່ກໍຢ່າມັນ ໄປ ມີແຕ່ປະມານນີ້ພີ່ນ້ອງເນາະ. ເລື່ອງນິວນ້ອຍກະໃຫ້ລຸ້ນຕໍ່ໄປພີ່ນ້ອງເນາະ ເພາະວ່າກະຮູ້ຢູ່ແລ້ວ. ສົມມຸດວ່ານ້ອງນ້ອຍມີຜູ້ບ່າວກະເລື່ອງຂອງນ້ອງນ້ອຍ, ນ້ອງນິວມີຜູ້ບ່າວ ມີຜູ້ສາວກະເລື່ອງຂອງນ້ອງນິວ ເພາະວ່າ ຈົບແລ້ວ ຕ່າງຄົນຕ່າງໂສດເດ້ ມັນບໍ່ໄດ້ມີນີ້. ແຕ່ວ່າເລື່ອງຄວາມຮັກມັນຫ້າມກັນບໍ່ໄດ້ຢູ່ແລ້ວວ່າ ເຮົານີ້ຊິຮູ້ສຶກແບບໃດກັບຜູ້ນີ້ຜູ້ນີ້ຊີ້ນະ. ຫ້າມກັນບໍ່ໄດ້ ແຕ່ວ່ານ້ອງເພິ່ນກໍຍອມຮັບວ່າມັກອີ່ຫຼີ ເພິ່ນວ່າ ຕອນນ້ອງນິວເຂົ້າໄປໃໝ່ໆ ແລ້ວຫຍອກນະ ມັກເລີຍເພິ່ນວ່າ. ເພິ່ນກໍຍັງບໍ່ຮູ້ນິໄສໃຈຄໍເພິ່ນເດ້. ເອີຍ ເນາະ ເພິ່ນກໍຍັງແບບອວບອີ່ມຢູ່ເດ້ຕອນນັ້ນ. ຕຸ້ຍບໍ່ຕອນນັ້ນ ຕຸ້ຍບໍ່? ຕຸ້ຍແລ້ວ ຈົນເບັງແບບແກ້ມຈະເປັນເຂົາ ຕາຫຍິກເດ້ເນາະ. ໂອ້ ສະເປັກເລີຍບໍ່ຕອນນັ້ນນະ? ໂອ້ ເຫັນແລ້ວເນາະ. ວາສະໜາຫາງອຶ່ງ ພີ່ນ້ອງເນາະ. ລຸ້ນເບິ່ງ ລຸ້ນເບິ່ງ ຖ້າມັນຊິແມ່ນຂອງເຮົານະ ມັນບໍ່ແຄ້ວດອກ ແມ່ນ ບໍ່ແຄ້ວຈາກກັນຄືເພິ່ນວ່າ. ໂອ້ຍ ໄປສ່ຳໃດກໍ ມັນກໍຍັງກ່ຽວມາຢູ່ນະ ເຊື່ອໂລດ. ຄືບ່າວຕ້າເຄີຍເວົ້າຫຼາຍເທື່ອແຫຼະພີ່ນ້ອງເນາະ. ຄືບ່າວຕ້າກັບເມຍຄືກັນນະ ໝູ່ຄູ່ກັນນີ້ແຫຼະພີ່ນ້ອງເນາະ ກໍຍັງໄດ້ກັນນະ. ແມ່ນ ຖ້າແມ່ນ ໂດຍທີ່ແບບເມຍບ່າວຕ້າກໍເປັນຄົນເວົ້າເອງນະວ່າ ມຶງບໍ່ແມ່ນສະເປັກກູຈັ່ງຊັ້ນຈັ່ງຊີ້ນະ ໝູ່ກັນເດ້. ສະເປັກກູແບບນັ້ນແບບນີ້ ເວົ້າຂໍອະນຸຍາດນຳເນາະ ໝູ່ຄູ່ເວົ້າກັນນະ. ບ່າວຕ້າກໍ ສະເປັກກູກໍແບບນັ້ນແບບນີ້ຊີ້ນະ. ແລ້ວກໍມີຜູ້ສາວກໍບອກອີກນະ ບອກເມຍນະ ບັດຜູ້ເມຍກໍລົມກັບຜູ້ນັ້ນຜູ້ນີ້ກໍພໍຮູ້ນະ. ໂດຍ ເປັນເອງມັນດອກ ແລ້ວມັນຊິມີຈຸດພິກຂອງມັນ. ເຊື່ອໂລດເນາະ. ໄປ ແນວນັ້ນແຫຼະນ້ອຍເອີຍ ມາ ໂດຍ ໃໝ່ເນາະ. ເອົາ ສະບາຍດີເນາະ. ໂດຍ ເວົ້າຫຼາຍກໍຍືດຍາວເດ້ພີ່ນ້ອງເນາະ. ເພີນນະ ເພີນ ເວົ້າຢູ່ຊັ້ນໄດ້ເວົ້າໄດ້. ໄປໆ ຫາເກັບໄວ້ເມືອໄດ້ບັດນີ້ ວ່າຝົນຊິຕົກລັດທາງພີ່ນ້ອງເອີຍ. ເອົາ ມີແຕ່ວ່າຫາກວ່າຄຳເວົ້າຄຳຈາບ່າວຕ້າເນາະ ຖ້າວ່າເວົ້າບໍ່ມ່ວນໂນນຫູ ເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳເນາະ. ຈັ່ງໃດຫຼັກໆແລ້ວກໍຂໍຂອບມຸກຂອບໃຈ FC ທີ່ຕິດຕາມຕັ້ງແຕ່ 0 ຄົນພີ່ນ້ອງເນາະ ຕອນນີ້ກໍແສນປາຍໆແລ້ວລະເນາະ ແສນປາຍໆຜູ້ຕິດຕາມ. ຈັ່ງໃດກໍຂອບມຸກຂອບໃຈຫຼາຍໆເດີພີ່ນ້ອງເດີ. ຄືການເວົ້າການຈາກັນເນາະ ບ່າວຕ້າກໍບໍ່ຮູ້ດອກວ່າເວົ້າມ່ວນບໍ່ ເວົ້າຖືກອົກຖືກໃຈເບິດຄູ່ຜູ້ທຸກຄົນບໍ່ເນາະ ເຮົາກໍບໍ່ຈັກນະ. ກໍພະຍາຍາມເວົ້າໃຫ້ມັນດີທີ່ສຸດນັ້ນແຫຼະພີ່ນ້ອງເນາະ. ແຕ່ວ່າຖ້າວ່າຍັງບໍ່ຖືກມຸກບໍ່ຖືກໃຈ ຍັງ ຂາດຕົກບົກຜ່ອງຢ່າງໃດກໍຂໍໂທດຂໍອະໄພນຳຫຼາຍໆເນາະພີ່ນ້ອງ. ເອົາ ທ້າຍຄລິບນີ້ກໍຝາກເບິ່ງຝາກຊົມຄລິບໃຫ້ແດ່ເດີພີ່ນ້ອງເດີເນາະ ຊ່ວຍກົດໄລກົດແຊເປັນກຳລັງແຮງໃຈໃຫ້ແດ່. ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.